ສະບາຍດີທຸກຄົນ, ເລເດີຄຳເອງເດີ. ສຳລັບມື້ນີ້ຄຳຈະມາເທຣດໃຫ້ທຸກຄົນເບິ່ງໃນແພລດຟອມ Binary Option ຂອງ BX Trade ເຊິ່ງມື້ນີ້ແມ່ນເຮົາຍັງບໍ່ໄດ້ຫາເງິນແມ້ແຕ່ 1000 ກີບເນາະ, ເຮົາຍັງບໍ່ໄດ້ເທຣດເລີຍ. ເພາະສະນັ້ນເນາະ, ຄຳຈະເທຣດໃຫ້ເພື່ອນໆທຸກຄົນທີ່ຢູ່ໃນ YouTube ທີ່ຕິດຕາມຄຳຢູ່ໃນ YouTube TikTok ໄດ້ເບິ່ງນຳກັນເນາະ. ແລະກະກ່ອນອື່ນເບິດເນາະ, ໃຫ້ທຸກຄົນເບິ່ງຄຳເຕືອນກ່ອນ. ທຸກຄົນ, ຫຼັງຈາກນີ້ດຽວມາເບິ່ງຄຳເທຣດນຳກັນເລີຍວ່າ ໃນມື້ໜຶ່ງຄຳວາງແຜນຈັ່ງໃດເຂົ້າເທຣດ ເພື່ອຈະເປັນການເທຣດແບບຕ່າງກັບສອນທຸກຄົນໄປພ້ອມ. ສຳລັບໃຜທີ່ຍັງບໍ່ເຄີຍເທຣດຈັກເທື່ອ, ເບິ່ງຄລິບຄຳແລ້ວເນາະ, ສາມາດປະຕິບັດຕາມໄດ້ເລີຍ. ມາເບິ່ງນຳກັນທຸກຄົນ. ການເທຣດ Binary Option ຂອງຄຳເນາະ, ສ່ວນຫຼາຍແມ່ນຄຳຈະໃຊ້ເທັກນິກ Volume ທີ່ວ່າໃຊ້ເທຣດໃນ BX Trade ເນາະ. ອັນນີ້ແມ່ນເທັກນິກທີ່ໃຊ້ໃນ BX Trade ເທົ່ານັ້ນເດີທຸກຄົນ. ມາ ແລ້ວກະເທັກນິກນີ້ແມ່ນຄຳບໍ່ໄດ້ຂາຍເດີ, ຈະມີຄລິບສອນໃນ YouTube ແບບຟຣີໆ ແລ້ວກັນເລີຍເນາະ. ມາ ດຽວເຮົາຈະໃຫ້ເບິ່ງແຜນຂອງເຮົາ ແລະກະລະບົບຂອງເຮົາໃນມື້ນີ້ທີ່ເຮົາຈະໃຊ້ເນາະທຸກຄົນ. ອັນນີ້ຄືລະບົບຂອງເຮົາ ແລະກະການເດີນເງິນຂອງເຮົາແມ່ນຕັ້ງ 20 ຫຼຽນເນາະ, ບໍ່ວິນໄປ 30 ບໍ່ວິນໄປ 55 ເນາະ. ອັນນີ້ຄືການເດີນເງິນຂອງເຮົາເນາະ. ມາທຸກຄົນ, ດຽວເຮົາເລີ່ມເລີຍເນາະ, ເພາະວ່າຄຳກະຈື່ເບິດແລ້ວເນາະ, ເພາະວ່າເປັນເທັກນິກທີ່ຄຳໃຊ້ຫາເງິນທຸກມື້ເນາະ. ມານີ້ມາເບິ່ງນຳກັນເລີຍ. ປັດຈຸບັນນີ້ເຮົາເທຣດຢູ່ໃນກາຟຂອງ Bitcoin ທຸກຄົນ. ດຽວມາເລີ່ມອໍເດີແລກນຳກັນເລີຍ. ມາທຸກຄົນ, ສຳລັບອໍເດີນີ້ເຮົາຈະໄປປະມານ 40 ຫຼຽນເລີຍເນາະ, ເພາະວ່າຄຳຄ່ອນຂ້າງທີ່ຈະໝັ້ນໃຈເນາະ. ໂອເຄ, ເຊລເລີຍ, ອໍເດີນີ້ຂາຍເນາະ. ສາເຫດທີ່ເຮົາເຊລອໍເດີນີ້, ທຸກຄົນສັງເກດເບິ່ງ Volume ເດີ, ແທ່ງນີ້ຈະສັ້ນ, ແທ່ງນີ້ຍາວຂຶ້ນມາ, ແທ່ງນີ້ສັ້ນ. ແບບນີ້ແມ່ນໂອກາດທີ່ມັນຈະເປັນສີ່ແທ່ງແດງມີສູງເນາະ. ນະ ລົງມາ ລົງມາແລ້ວທຸກຄົນ. ດຽວຄຳໃຫ້ເບິ່ງເດີວ່າ ຢູ່ໃນເທັກນິກຂອງຄຳ, ຄຳໄດ້ລະບຸໄວ້ບໍ່ເນາະ. ດຽວມາເບິ່ງນຳກັນເລີຍນະ. ນີ້ທຸກຄົນເນາະ, ເທັກນິກນີ້ເລີຍເນາະ, ສັ້ນ ຍາວ ສັ້ນເນາະ, ຂາຍເລີຍທຸກຄົນ. ຢູ່ໃນເທຣນຂາລົງເດີ, ໃສ່ໃນເທຣນຂາລົງ. ແຕ່ມາເບິ່ງເນາະ, ກາຟລາຄາກັບຕົວຂຶ້ນແລ້ວ ຈະສາມາດລົງມາໄດ້ບໍ່? ໂອເຄ, ເອົ້າ ວິນແຕ່ເງິນບໍ່ຂຶ້ນທຸກຄົນ. ດຽວເຮົາມາເບິ່ງກຳໄລເອົາ. ກຳໄລ 38 ຫຼຽນ, ອໍເດີແລກໃນມື້ນີ້ເດີທຸກຄົນ, ເຫັນບໍ່? ໃນເມື່ອເຮົາໄດ້ກຳໄລ 30 ຫຼຽນແລ້ວເນາະ, ເປົ້າໝາຍຫຼັກຂອງຄຳມື້ນີ້ແມ່ນຈະສ້າງກຳໄລປະມານ 100 ຫຼຽນ, ບໍ່ວ່າຈະໃຊ້ໄລຍະເວລາເທົ່າໃດກໍຕາມເນາະ. ເພາະວ່ານີ້ຄືໂມງຫາເງິນຂອງຄຳ, ເພາະສະນັ້ນຄຳຈະໂຟກັສແຕ່ການຫາເງິນຢ່າງດຽວເລີຍທຸກຄົນ. ມາ ອໍເດີນີ້ບໍ່ຄ່ອຍໝັ້ນໃຈປານໃດເນາະ, ຄຳຈະໄປປະມານ 20 ຫຼຽນເນາະ, ຂາຍລົງເລີຍ ເຊລເນາະ. ເພາະວ່າອໍເດີນີ້ເນາະ ເປັນອໍເດີພັກຕົວ, ເຊິ່ງຕາມປະສົບການຂອງຄຳແລ້ວເນາະ, ຖ້າກາຟລາຄາເປັນເທຣນຂາລົງມາແບບນີ້, ເມື່ອໃດເນາະ ມັນໃກ້ໂຊນທີ່ເປັນຖານແນວຮັບແລ້ວເນາະ, ມັນພັກຕົວໜຶ່ງແທ່ງເນາະ, ຄຳຈະເຊລລົງມາອີກ. ອັນນີ້ທຸກຄົນສາມາດເອົາໄປໃຊ້ໃນ BX Trade ໄດ້ເລີຍ, ແຕ່ວ່າຄຳກະເອີ່ຍໄວ້ແລ້ວວ່າບໍ່ຄ່ອຍໝັ້ນໃຈເນາະ, ເພາະວ່າກາຟເນາະ ບໍ່ຮູ້ວ່າມັນຈະສາມາດລົງມາຕໍ່ໄດ້ບໍ່ເນາະ. ດຽວລຸ້ນນຳກັນ. ໜຶ່ງ ໂອເຄ ສວຍ. ເອົ້າ ເງິນບໍ່ຂຶ້ນອີກແລ້ວທຸກຄົນ, ມັນບໍ່ໂຊຢູ່ນີ້ນະ, ແຕ່ວ່າກຳໄລມັນຂຶ້ນຢູ່ເດີ, ກຳໄລ 57 ເນາະ, ກຳໄລ 57 ຫຼຽນ, ແລ້ວອັດຕາການຊະນະກະວິນເຣດ 100 ຫຼຽນເນາະທຸກຄົນ. ມາ ດຽວມາເບິ່ງເລີຍ. ສຳລັບອໍເດີນີ້ເນາະ, ຄຳຈະໄປປະມານ 45 ຫຼຽນທຸກຄົນເນາະ, ປະມານ 46 ຫຼຽນເນາະ. ໂອເຄເນາະ, ອໍເດີນີ້ຄ່ອນຂ້າງໝັ້ນໃຈ, ຄຳຈະຂາຍເລີຍ. ສຳລັບເທັກນິກນີ້ເຮົາໃຊ້ໃນເທຣນຂາລົງຄືເກົ່າເດີທຸກຄົນ. ອັນນີ້ເປັນການເທຣດແບບສົດໆເລີຍເດີ, ແຕ່ວ່າບໍ່ຮູ້ຈະວິນບໍ່ເນາະ. ແທ່ງນີ້ຍາວກ່ອນແທ່ງນີ້ເນາະ, ເຮົາຂາຍລົງມາເລີຍ. ແຕ່ວ່າຕອນທ້າຍທຸກຄົນ, ຊ່ວງທ້າຍເນາະ, ແທ່ງທຽນມີການຜັກດັນລາຄາຂຶ້ນແບບນີ້ເນາະ, ເຊິ່ງຄຳບໍ່ແນະນຳເດີ ຖ້າທຸກຄົນເຫັນແບບນີ້ເນາະ. ແຕ່ວ່າເຮົາອອກອໍເດີໄປແລ້ວ ເຮົາກໍເຮັດຫຍັງບໍ່ໄດ້ທຸກຄົນ. ເພາະສະນັ້ນ ບໍລິຫານເທຣນເນາະ, ອໍເດີນີ້ເຮົາໜ້າຈະຂາດທຶນລະ. ໂອ້ຍ ລົງມາໄດ້ບໍ່? ເຮີ້ຍ ມີໂອກາດທຸກຄົນ. ສາມ ສອງ ໜຶ່ງ. ເອົ້າ ເງິນບໍ່ຂຶ້ນ, ແຕ່ວ່າວິນສວຍໆເລີຍ. ທຸກຄົນໄດ້ 100 ຫຼຽນພໍດີເລີຍ. ເຮົາໃຊ້ເວລາປະມານ 3 ນາທີທຸກຄົນເນາະ, ເທັກນິກ Volume ເນາະ, ທຸກຄົນສາມາດເອົາໄປໃຊ້ໄດ້ເດີເນາະ. ເຮົາວິນມາ 100% ເລີຍ ວິນເຣດຂອງເຮົາ. ມາ ທຸກຄົນ, ສຳລັບໃຜທີ່ຢາກຈະເທຣດກັບຄຳ ແມ່ນໃຫ້ເຂົ້າມາໃນກຸ່ມຂອງ BK Team ເດີ. ດຽວຄຳຈະຝາກຊ່ອງທາງການຕິດຕໍ່ໃຫ້ເນາະ, ທຸກຄົນສາມາດເຂົ້າຮ່ວມໄດ້ຟຣີເດີ. ມາ ດຽວໃຜທີ່ຢາກເທຣດກັບຄຳເນາະ ສາມາດເຂົ້າມາຮ່ວມເທຣດໄດ້ເລີຍ. ມື້ນີ້ແມ່ນອັດຕາການຊະນະ 100% ເລີຍເດີ. ເຮົາຈະຢຸດແລ້ວທຸກຄົນ, ບາຍບາຍ, ຂອບໃຈເດີ. ນີ້ເນາະ ອັນນີ້ຈະເປັນບັນຍາກາດຫ້ອງເທຣດສົດໆເດີທຸກຄົນ ເທຣດແບບສົດໆເລີຍເນາະ ບໍ່ມີການເຟກແນ່ນອນທຸກຄົນ. ຂໍຂອບໃຈ.